ສະບາຍດີທ່ານຜູ້ຊົມເນາະ. ຄລິບນີ້ກໍເປັນຄລິບທີ່ພວກເຮົາໄດ້ມາຂາຍ ເລີ່ມຕົ້ນເປັນມື້ທີໜຶ່ງ ພີ່ນ້ອງເອີຍເນາະ. ນີ້ ໂອ້ ອ້າຍບຸນຫຼອດເພິ່ນນອນເດ້. ໄປ ຕອນນີ້ກໍຄ່ອຍຄ່ຳຍາມແລງ ກໍຖືວ່າກິນເຂົ້າແລ້ວກໍຈຶ່ງເມືອນອນ ພີ່ນ້ອງ. 5 ໂມງປາຍ 28 ແລ້ວ. ພໍດີທາງເອື້ອຍແພເຮົາເນາະ ຕົວແທນທາງຫຼວງພະບາງເຮົາກໍມາຂາຍຊ່ວຍ ພີ່ນ້ອງເອີຍ ມື້ນີ້. ນີ້ເຮົາກໍໄດ້ຂາຍຫຼາຍເຕີບແລ້ວເດ້ ພີ່ນ້ອງເອີຍ. ມື້ອື່ນນີ້ຄາດກະວ່າຈະໝົດ ພີ່ນ້ອງເອີຍເນາະ. ນີ້ຍັງ ເພາະວ່າມື້ນີ້ເປັນມື້ເລີ່ມຕົ້ນເນາະເອື້ອຍເນາະ. ເປັນມື້ເລີ່ມຕົ້ນທີ່ວ່າຄົນກໍເຂົ້າມາຫຼາຍພໍສົມຄວນເນາະ ພີ່ນ້ອງເອີຍເນາະ. ນີ້ບ່າວບຸນນຳກໍໄດ້ ຄິດວ່າເອົາມາເຕັມລົດແລ້ວ ພີ່ນ້ອງເອີຍ ກໍຍັງເຫຼືອສ່ຳນີ້. ມື້ອື່ນຂໍໃຫ້ໝົດເນາະ. ນີ້ ອີ່ແມ່ເພິ່ນກໍມານັ່ງຫຼິ້ນນຳ ພີ່ນ້ອງເອີຍ. ນີ້ພີ່ນ້ອງ ສະຖານທີ່ຂອງພວກເຮົາເນາະ. ມື້ອື່ນເທົ່າໃດກໍໝົດ ພີ່ນ້ອງເອີຍເນາະ ເພາະວ່າ ໂອ້ ມື້ນີ້ກໍໄດ້ຂາຍຫຼາຍພໍສົມຄວນ ພີ່ນ້ອງເອີຍເນາະ. ນີ້ ອັນນີ້ກໍທາງ FC ເຮົາເນາະ ທາງແມ່ພອນເຮົາ ພີ່ນ້ອງເອີຍ ເພິ່ນກໍ ໂອ້ຍ ອຳນວຍຄວາມສະດວກ ສະຖານທີ່ອີ່ຫຍັງຕ່າງໆ ພີ່ນ້ອງເອີຍເນາະ. ແລ້ວເຮົາກໍໄປເຊົ່າເຕັນເຊົ່າຫຍັງ ແລ້ວກໍອັນນີ້ຝາກລົດມາ ພີ່ນ້ອງເອີຍເນາະ. ໃຫ້ສາວນົກຝາກລົດມາໃຫ້ ເພາະວ່າລືມ ພີ່ນ້ອງເອີຍ. ມື້ນີ້ກໍຈັດຕາມຮູບແບບເລີຍ ພີ່ນ້ອງເອີຍເນາະ. ເພາະວ່ານີ້ຄົນກໍສ່ຳນີ້ແຫຼະ ພີ່ນ້ອງ ມື້ນີ້ ເພາະວ່າມື້ອື່ນຈະເປັນມື້ທີ່ວ່າຊ່ວງເຮືອ. ນີ້ທາງແມ່ພອນເຮົາເນາະ ນີ້ເພິ່ນກໍ ໂອ້ ພີ່ນ້ອງເອີຍ ໃຈດີຂະໜາດເນາະ ໃຫ້ອຸປະຖຳຄ້ຳຊູໃນການອີ່ຫຍັງຕ່າງຫຼາຍໆຢ່າງ ພີ່ນ້ອງເອີຍເນາະ. ພວກເຮົາກໍຈະໄດ້ກຽມກິນເຂົ້າ ກິນເຂົ້າແລ້ວກໍຈະໄດ້ກຽມໄປພັກກັນຢູ່ພຸ້ນແຫຼະ ພີ່ນ້ອງເອີຍເນາະ ຢູ່ບ່ອນມື້ຄືນນີ້. ຕອນນີ້ກໍກິນເຂົ້າກິນນ້ຳເນາະ ແລ້ວກໍວ່າກັນ ພີ່ນ້ອງເອີຍ. ໄປກິນເຂົ້າບາດນີ້. ນີ້ລ້າງນ້ຳອັນນັ້ນກໍໄດ້ ນີ້ລ້າງນ້ຳຢູ່ແອ່ງກໍໄດ້. ມາເລີຍ ມາແລ້ວ ມາກິນເຂົ້າ ກິນເຂົ້າແລ້ວກັບບ້ານກັນ. ອີ່ແມ່ຊິຊື້ເນີ. ອໍ ໂດຍ ໂດຍ ໂດຍ. ມື້ເຊົ້າອີ່ແມ່ກໍເອົາຈັກຖົງລະເກາະ? ສອງເນາະ. ສີ່ ສາມ ເປັນຫົກຫໍ່ 500,000. ອໍ ໂດຍ ໂດຍ. ເປັນ ເອົາຕື່ມຫ້າ ຫ້າຖົງເນາະ. ຕື່ມສີ່. ອໍ ໂດຍ ໂດຍ. ໂອເຄ ຂອບໃຈແມ່. ໂດຍ ອັນນີ້ລະເປັນສີ່ເນາະ. ເອົາເດີ ເປັນສີ່ກະ ເພິ່ນ ໂດຍ ມື້ເຊົ້ານີ້ເພິ່ນກໍເອົາແລ້ວ ພີ່ນ້ອງເອີຍ. ໂດຍ ອໍ ໂດຍ ໂດຍ. ນີ້ພີ່ນ້ອງເນາະ ເນາະ ອັນນີ້ກະເປັນບ່ອນທີ່ພວກເຮົາຂາຍເນາະ ກະຈະຢູ່ເຮືອນແມ່ພອນເຮົາເນາະ ພີ່ນ້ອງເນາະ. ແມ່ມອນ ຂໍອະໄພ ຂໍອະໄພ ແມ່ມອນເນາະ. ເອື້ອຍພອນແທ້ ນັກໂຄສະນາກັບໄປພຸ້ນລະ ມື້ອື່ນນີ້ມາຕື່ມ. ອໍ ໂຄສະນາເກັ່ງກໍແທ້ວ່າ ພີ່ນ້ອງເອີຍ. ທາງ FC ທາງບ້ານດອນໝໍ ພີ່ນ້ອງເອີຍເນາະ. ກຽມກິນເຂົ້າກິນນ້ຳກັນ. ຕ້ອງໄວ້ຕ່ຳ ເນາະ. ເວົ້າເລື່ອງຢາກໍຕ້ອງເອົາໄວ້ຕ່ຳເນາະ. ໂດຍ ບໍ່ເອົາໄວ້ຕີນບ່ອນ ບໍ່ເອົາໄວ້ຕ່ຳເດີແມ່ເດີ ເອົາໄວ້ສູງ. ນີ້ພີ່ນ້ອງ ເປົ້າໝາຍຂອງສາວລີຈະສຳເລັດບໍ່ພີ່ນ້ອງເອີຍ? ຖ້າໄດ້ຂາຍໝົດນີ້ແຫຼະ ແມ່ນຊິຊື້ໂທລະສັບກັບບ້ານສອງໜ່ວຍເດ້. ສາວລີກໍຊິເອົາພີ່ນ້ອງເອີຍເນາະ. ສາວລີ ແຕ່ວ່າໄປເບິ່ງລູກຈອມກ່ອນເນາະ. ຄັນລູກຈອມໄປປ່າແລ້ວເຮົາບໍ່ຊື້ເທື່ອເນາະ. ຄັນວ່າຢູ່ບ້ານແທ້ໆ ເຮົາຄ່ອຍໄປຊື້ເນາະ ເອົາໄປຊື້ກໍໄດ້ ຊື້ຜົນສະອາດກໍໄດ້ ແຕ່ສາວລີແນ່ນອນເດ້ພີ່ນ້ອງເອີຍເນາະ. ໂດຍ ໂອ້ ພີ່ນ້ອງ ລູກສາວເພິ່ນເນາະ. ນີ້ ອັນນີ້ລູກສາວ ລູກສາວແມ່ມອນ ພີ່ນ້ອງເອີຍເນາະ. ນີ້ ສາວເມືອງຫຼວງເຮົາ ພີ່ນ້ອງເອີຍເນາະ. ໃຈດີຂະໜາດພີ່ນ້ອງເອີຍເນາະ ໃຈບຸນໃຈກຸສົນ. ອັນນີ້ກໍຂອງກິນທາງເອື້ອຍແພເຮົາເນາະ ພີ່ນ້ອງເນາະ ເພິ່ນໃຫ້ລູກສາວເນາະ ຄົວມາສົ່ງນີ້ພີ່ນ້ອງເອີຍ ກໍບໍ່ໄດ້ຊື້ໄດ້ຫຍັງແຫຼະເນາະ. ໄປກິນເຂົ້າເລີຍ ມາກຽມ. ເນາະ ໄຄແມ່ນເນາະ ໄຄເປັນບໍ່? ໄຄ ພີ່ນ້ອງເອີຍເນາະ. ໂອ້ ຂົ້ວຊີ້ນໝູແຊບໆເລີຍ. ຄັນກະມື້ຊິໄດ້ຂາຍໝົດບໍ່? ໝົດກໍໝົດ ຍັງກໍຍັງ ໝົດກໍໝົດ ຍັງກໍຍັງ. ກິນເລີຍ. ແຕ່ວ່າເພິ່ນກໍສູ້ຊົນມາຕັ້ງແຕ່ເຊົ້າເດ້ພີ່ນ້ອງເອີຍ ມານັ່ງ ເພາະວ່າຄົນມາຖ່າຍຮູບ ເປັນ FC ຫຼາຍໆ ພີ່ນ້ອງເອີຍ. ມາກິນເລີຍເນາະ ໄປ ເອື້ອຍກິນເຂົ້າ ແມ່ບໍ່ກິນເຂົ້ານຳລູກເດີ. ເອົາ ແມ່ກິນເຂົ້ານຳກັນເດີ. ໂດຍ ແຈ່ວກໍກິນນະ. ໂດຍ ກິນແມ່ ໂດຍ ເປັນມື້ອື່ນກໍໄດ້ແມ່ ມື້ອື່ນ ບໍ່ທັນ. ອໍ ຕັກບາດມາແລ້ວຄົນຫຼາຍ. ເອີ ແມ່ ວຸ່ນວາຍ ເຮືອນຢູ່ຫັ້ນເນາະ. ແມ່ນ ແມ່ກຽມອັນຂັນໃສ່ບາດໃຫ້ລູກອັນໜຶ່ງເດ້ ລູກຊິຂໍໄປຕັກບາດນຳເດ້. ເອີ ມື້ກີ້ລະບໍ່ເວົ້າໃຫ້ນາງນີ້ມາໃຫ້ ຕຽມມັນກໍມີຂະໜົມ. ເອີ ໂດຍ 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 ເອົາແຕ່ອັນຂັນ ເອົາແຕ່ໂອຕັກບາດນີ້. ເອີ ຕັກບາດ ເອົາແຕ່ໂອ. ເອີ ເອົາແຕ່ໂອ ໂອມັນເປັນໂອໃໝ່ນີ້ ໃໝ່ແຮງກະດີແມ່ ເພາະລູກຊິໄດ້ອອກພັນສານະ ເພາະວ່າມັນ ລູກໄດ້ເຂົ້າແລ້ວລູກຕ້ອງໄດ້ອອກຫັ້ນນະ. ບໍ່ເວົ້າໃຫ້ສະຫຼີເອົາມາໃຫ້. ແຕ່ເຊົ້າກໍຕັກບາດ ເນາະ ເຊົ້າກໍ 6 ໂມງປາຍ. ໂດຍ ໂດຍ ໂອ້ ມັນຫຼາຍບ້ານຫຼາຍເມືອງ ເພິ່ນມາອອກພັນສາບ້ານນີ້ ເພິ່ນຕ້ອງຕັກແຕ່ເຊົ້າ. ໂດຍ ໂດຍ ພະແຕ່ລະວັດແຕ່ລະບ້ານເນາະ ມາອອກ. ໂອ້ ໂດຍ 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 ມີຂະໜົມ ມີເງິນເນາະ. ໂດຍ ມີຂະໜົມ ມີເງິນ ມີເຂົ້າ ມີນ້ຳຢາດ. ເອີ ກິນເຂົ້າແມ່ ກິນເຂົ້າໄປ. ໂດຍ ມາກິນເຂົ້າໄປ. ເອີ ມາ ນ້ອງກິນເຂົ້າ. ນີ້ ອັນນີ້ເປັນແມ່ຄົວເດ້ພີ່ນ້ອງເອີຍ ນີ້ນະເນາະ. ເພິ່ນເອົາຂອງກິນມາສົ່ງເນາະ ເປັນລູກສາວຂອງເອື້ອຍແພເຮົາ ພີ່ນ້ອງເອີຍ. ໄປ ມາກິນເຂົ້າ ກິນແບບນີ້ໄປກ່ອນເນາະ. ໂດຍ ກິນເຂົ້າແລ້ວກະນີ້ແຫຼະ ຫາເງິນຫາຄຳນະ ກ່ອນຊິໄດ້ ຕິກເອີຍ ລີເອີຍ. ແຊບ ແຊບອະ ແຊບເລີຍສາລີ. ແມ່ກິນພ້ອມກັນນະ ແມ່ ແຊບ ສາວຕິກວ່າແຊບ. ມື້ອື່ນຂົ້ວຜັກໃຫ້ກິນອີກ. ໂດຍ. ແມ່ຄື ໝົດໄປເປັນເຄິ່ງແລ້ວເດ້ນີ້. ມື້ອື່ນໝົດ ໝົດແລ້ວ ໝົດ. ຄົນຫຼາຍ. ເອີ ຄົນຫຼາຍ. ມື້ນີ້ມື້ອັນ ບໍ່ແມ່ນບຸນເທົ່າໃດພີ່ນ້ອງເອີຍ ມື້ນີ້ມື້ທີ່ວ່າຫາກະກຽມ ມື້ນີ້ເຕັມເລີຍຄົນ. ຂາຍຫຼວງກິນ ເນາະ. ກິນຕອນແມ່ ໃຫ້ຫ່ວງ. ອັນນັ້ນເດີ ຕິກ ກໍເອົາໃສ່ກັບ ແລ້ວເອົາເຂົ້າແດ່ໄປໄວ້ໃຫ້ບຸນຫຼອດ. ແມ່ນ. ເພາະວ່າບຸນຫຼອດຍັງນອນຫຼັບ. ກັບມັນໄປເດີ ໃຫ້ໄປໃຫ້ມັນກິນເດີ. ລູກຫຼັບ. ເອື້ອຍບໍ່ສະບາດມື້ນະ. ໄປແລ້ວບໍ່ມັກ ເອື້ອຍບໍ່ເຂົ້າວັດ. ເອື້ອຍມີໂອ້ບໍ່? ມີແລ້ວລະຢູ່ເຮືອນ ແຕ່ວ່າມັນເປັນອັນຫິ້ວກໍ ມີອັນຫິ້ວ. ເຂົ້າຊິ. ເບິ່ງ ເບິ່ງ ໃຫ້ນ້ອງນົກເຂົ້າກໍໄດ້. ຄືວ່າເຫງົາ ຄິດຮອດຜົວ. ຮະ ບໍ່ຄິດຮອດຕິ? ຢາກຫຼັບ. ມັນຢາກຫຼັບອ້າຍ. ເອີ ຢາກຫຼັບ ຫຼັບໝົດມື້. ເອີ ແຕນ ມາ ລືມເຫາະ ມາກິນເຂົ້າ. ແມ່ນ ເອົາແມ່ແຕນກິນເຂົ້າໄວ້. ໂດຍ ແມ່ນແຫຼະ. ບໍ່ໄດ້ເອົາເງິນມາ ມາສອງເທົ່າໃດ? ກິນຕອນເນາະ ກິນ ມາສອງ ສອງລະ 150,000 150,000 ກໍເຍີະໂພດ ລົງແດ່ ໂຕໃດ ແມ່ນເບິດເລີຍ ເຈັບເສັ້ນເຈັບເອັນ ເຈັບໂຕເຈັບຄີງຊິ ຄິດຮອດຜົວ ໄດ້ລະ ຊື້ຂ້າວ ຢາກຫຼັບ ຫຼັບໝົດມື້ ຢາກຫຼັບ. ອັນນີ້ຄິດຮອດຜົວ ຄິດຮອດ ອັນນັ່ງຊື່ໆ ຄິດຜົວ ອັນບໍ່ໄດ້ນັ່ງຊື່ໆ ບໍ່ໄດ້ຄິດຮອດຜົວ ເນາະ. ສາວລີ ນັ່ງຄິດຮອດຜົວ ຫຼືນັ່ງຢາກຫຼັບ? ຫຼັບ ຢາກຫຼັບ ໂອ້ ຢາກຫຼັບຢາກນອນເນາະ. ພີ່ນ້ອງເອີຍເນາະ ເພິ່ນກໍມາຊື້ຢາເນາະ ເພິ່ນແລ່ນໄປເອົາເງິນເບິ່ງໜຶ່ງ ພີ່ນ້ອງເອີຍ. ຈັ່ງຊັ້ນລະ ພີ່ນ້ອງເອີຍເນາະ ຖືວ່າຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ພີ່ນ້ອງເອີຍເນາະ. ໂອ້ ອີແມ່ເພິ່ນເອົາແຈ່ວມາໃຫ້ກິນເດ້ ພີ່ນ້ອງເອີຍເນາະ. ໂອ້ ແມ່ເອີຍເນາະ ນີ້. ຮາໂຫຼ ສະບາຍດີເຈົ້າ ເຈົ້າ. ໂອ້ ໂອ້ ໂດຍ ໂດຍ ຍັງຢູ່ບ່ອນເກົ່າເດີເຈົ້າ. ໂດຍ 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 ອໍ ໂດຍ ໂດຍ ຂ້າມມາທາງອັນປາກຂັນພີ້ເດີ ທາງອັນບ້ານດອນໂມພີ້ເດີ. ໂດຍ ຍິນບໍ່ພໍ່? ຮາໂຫຼພໍ່. ໂອ້ ພີ່ນ້ອງເອີຍ ພໍດີ ໂອ້ ແຂກ FC ເພິ່ນເນາະ ຫຼືວ່າລູກຄ້າເພິ່ນຊິມາເອົາຢາຕື່ມເນາະ. ມາດີແຕ່ບໍ່ທັນເມືອເທື່ອ ໜຶ່ງຄົນສອງຄົນກຳລັງມາ. ຮອດຜົວ ຜູ້ໃດນ້ອງຄິດຮອດຜົວ? ເອີ ຄິດຮອດຜົວ. ໂອ້ ຮອດມາຍັງນີ້ ຂ້າຕົວເອງຢູ່. ນີ້ແມ່ເພິ່ນກໍຮູ້ໄດ໋ ພີ່ນ້ອງເອີຍ. ຢ່າ ຄິດຮອດບໍ່ໄຫຼ ເຟືອງຊິ ຄິດຮອດເຟືອງ. ບໍ່ ລອງເວົ້າໃຫ້ອ້າຍຟັງດູ ແລ້ວອັນຄິດຮອດເຟືອງຫັ້ນເດີ ບໍ່ ຄິດຮອດບໍ່ໄຫຼ. ບໍ່ໄຫຼຫັ້ນບໍ່ໄດ້ຄິດຮອດ. ໂອ້ ບໍ່ໄດ້ຄິດຮອດ. ໂດຍ ແລ້ວຄິດຮອດອີນູນ? ບໍ່ ຄິດຮອດອີນົກ? ຄິດຮອດບ່າວເຟືອງ? ຄິດຮອດໃຜ? ຮອດບັກເຟືອງ ເນີ ແທ້ ບໍ່ ອ້າຍຊິໂທຫາອັນ ໂອ້ ມາບໍ່ໄດ້ໄກເນາະ ມາບໍ່ໄດ້ອ້າຍໄກ ເຮືອນ ແຕ່ວ່າແມ່ນອ້າຍເຟືອງແທ້ແມ່ນບໍ່? ແມ່ນແຫຼະ ກໍແມ່ນແຫຼະ ອາຍຢາ ໂອ້ ຜົວ ເພິ່ນຄິດຮອດຜົວ ໂດຍ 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 ໂອ້ ພີ່ນ້ອງເອີຍ ບໍ່ ຜູ້ບ່າວ ເປັນຜູ້ບ່າວ ຜູ້ບ່າວ ໂອ້ ໂອ້ ຢູ່ໃກ້ລະຄິດຮອດເນາະ ຜູ້ບ່າວຢູ່ເຮືອນ ຜູ້ມາຊ່ວຍວຽກລູກຫັ້ນແຫຼະແມ່. ໂອ້ ອີແມ່ເອົາແຈ່ວມາສົ່ງພີ່ນ້ອງເອີຍເນາະ. ແຈ່ວປາແດກເນີ ໂອ້ ແຊບ ກະປິຕິ ແຈ່ວກະປາແດກ ແມ່ ປາແດກ ແນ່ ແມ່ນກະປິ ປັບໝາກສິບ ລອງຊິມເບິ່ງດູ ແຊບຄັກແມ່. ເອົາ ລອງດູ ແຊບບໍ່? ໂອ້ ແນ່ ກະປິນີ້ ນ້ອງຕິກນີ້ບໍ່ມັກກະປິເດ້ພີ່ນ້ອງເອີຍ. ເພິ່ນບໍ່ມັກກະປິ ແຕ່ວ່າປາແດກປາຫຼ້ານະເພິ່ນມັກພີ່ນ້ອງເອີຍ. ແຊບ ອີແມ່ຕຳເອງເນີ ລວກແມ່ນລະບາດ ລວກຜັກກັບຊິ ແກງກັບຊິ ແຊບ ຄືກັບອັນແຈ່ວປາບຳເລີຍ. ຈະຄາຍຄື ກະຈີ່ໝົດເດ້. ໂອ້ ພວກຜັກກຽມ ຂ່າ ສີໄຄ ຈີ່ໝົດ. ປາດໂທ້ ພີ່ນ້ອງເອີຍ ຕຳແລກໆ ແລ້ວກໍເອົາບັກເຜັດສົ້ມໃສ່ ແລ້ວກໍເອົາແປ້ງນົວໃສ່ ໂອ້ຍ ອັນເນາະ ຕອນປາແດກໃຫຍ່ໆນີ້ປາດ ໂດຍ ເອົາມາຕຳໃສ່ ມັນກຸ້ມດົນ ໂດຍ ເຄີຍເຮັດເປັນອອກຍາວ ໂດຍ ອ່ານເບິ່ງຄວາມທຸກຍາກ ມາຫາເງິນ ຫາເງິນແລ້ວກໍໄດ້ເມືອຄືເກົ່າ. ມື້ນີ້ສາວລີໄດ້ເຜີຍຄວາມໃນໃຈເລີຍວ່າຄິດຮອດບ່າວເຟືອງ. ເອີ ແທ້ເນີ ລູກໜຶ້ງເຂົ້າເກັ່ງ ມັກລູກໜຶ້ງເຂົ້າໃຫ້ລາວແດ່. ໜຶ້ງລຸກຕື່ນ ເຊົ້າ. ເອີ ໜຶ້ງແກງເອົາໃຫ້ຜົວກິນ ຊັກເຄື່ອງໄປຊັກໃຫ້ຜົວຊະ. ເອີ ມັນຈະວ່າລາວບໍ່ໄດ້ເຮັດຫຍັງ ນອນເອົາໃຫ້ຜົວໜຶ້ງ ວ່າເມື່ອຍ ເຮັດຄົນດຽວເມື່ອຍ. ເອີ ແລ້ວມື້ນີ້ຢາກໃຫ້ເຮັດນຳກັນສອງຄົນເລີຍ. ຜົວກໍເຮັດ ເມຍກໍເຮັດ. ເອີ ເຫັນບໍ່? ບັດນີ້ຄັນໄດ້ລູກໄດ້ເມຍ ໄດ້ລູກໄດ້ຜົວແລ້ວ ເຄື່ອງຫຍັງກໍຕ່າງກໍຊັກນຳກັນ. ແທ້ທີ່ຈິງຜູ້ຍິງຊັກໃຫ້ຜົວເນາະ ຄັນໃຫ້ຜົວຊັກຫຼາຍກໍຜົວມຶນ ຜົວຮ້າຍ ເອົາມີດແທງ. ໂອ້ ແຕ່ວ່າບໍ່ແມ່ນເນາະ ຄືນອນບັກໄຫຼເນາະ. ອໍ ໂດຍໆ ພີ່ນ້ອງເອີຍເນາະ ຖືວ່າບ່າວບຸນນຳຈະຂໍອະນຸຍາດຂາຍຢາກ່ອນເນາະ. ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເອີຍ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.